ທາງຊ່າງເຮົານີ້ແບ່ງພະແນກເນາະ ເພິ່ນແບ່ງກັນພີ່ນ້ອງ. ທາງຊ່າງປຶດນີ້ຊິຢູ່ວັດນີ້ ຫຼັງວົງກົບແຫຼະ. ແມ່ນ ກຳລັງກໍ່ສ້າງ ກຳລັງກໍ່ສ້າງ ຕິດຕັ້ງວົງກົບ ເນາະ. ອັນຫຍ້າ ອັນວົງກົບນີ້ເຮົາສັ່ງພິເສດບໍ່ຫຍ້າ? ແມ່ນ ສັ່ງພິເສດ. ນີ້ເປັນໄມ້ແດງ ເພາະວ່າ ສັ່ງພິເສດເລີຍ. ຕາມຮ້ານທົ່ວໄປນີ້ມັນຈະບໍ່ໜ້າໃຫຍ່ປານນີ້. ແມ່ນ ເປັນ ອ້າວ ພີ່ນ້ອງເນາະ ເປີດພາບມາກະ ມື້ນີ້ມາຢູ່ວັດເນາະ ວັດພູກວາງ ທີ່ເຮົາຮູ້ຈັກ ແລະກະຮູ້ຄຸ້ນເຄີຍ ແລະກະຮ່ວມທຳບຸນ ແລະກະສາທຸອະນຸໂມທະນາບຸນນຳກັນເນາະ ກັບທາງເຈົ້າພາບເຈົ້າສັດທາ ຫຼາຍທ່ານຫຼາຍຄອບຄົວເນາະ ພີ່ນ້ອງເນາະ. ມື້ນີ້ກະຄືເກົ່າພີ່ນ້ອງເນາະ ເດີນທາງມາວັດກະຈະມານຳນ້ຳພີ່ນ້ອງເນາະ ມາທອດຖວາຍໃຫ້ທາງວັດພູກວາງເນາະ ພ້ອມທາງເຈົ້າພາບເຈົ້າສັດທາ ທາງແມ່ແກ້ວກັບທາງເອື້ອຍເຈນ ມື້ນີ້ກະພີ່ນ້ອງເນາະ. ແຕ່ວ່າພີ່ນ້ອງເນາະ ມາບໍ່ທັນຮອດວັນເວລາເນາະ ທາງຍ່າເພິ່ນນີ້ແຫຼະພີ່ນ້ອງເອີຍ ເພິ່ນສັນເຂົ້າກ່ອນ ເພາະວ່າເຮົາກັບລົດເຂົ້າມາພີ່ນ້ອງເອີຍ ເບິ່ງ ປາດໂທ້ ໄຫຼຈວດລົງໄປພຸ້ນ ຮຽບຮ້ອຍເລີຍ. ແບບວ່າຫີນນະພີ່ນ້ອງ ຫີນມາແຕ່ເທິງພຸ້ນ ຫີນແດງແຫຼະ ມັນເວລານ້ຳຝົນຕົກມາແລ້ວມັນໄຫຼລົງມານີ້ ຖອຍວ່າຊິໂຄ້ງເຂົ້າມານີ້ ເພາະມັນຕິດຢູ່ຫັ້ນ ບໍ່ສຽງກິນນີ້ ຖອຍມາໂຄ້ງມານີ້ ກໍເລີຍຖອຍແລ້ວປຶບ ຕິດຢູ່ນີ້ເລີຍພີ່ນ້ອງເອີຍ ໄປບໍ່ໄດ້ເລີຍ. ໂອ້ຍ ອັນນີ້ຕ້ອງໃຊ້ຄົນຫຼາຍເລີຍພີ່ນ້ອງເອີຍເນາະ. ກັບຊ່າງປູກນັ້ນ ໂອ້ ໝູ່ເຮືອນບໍ່ ຂຶ້ນມາເທິງວັດ ເອົາ ພີ່ນ້ອງເນາະ ດ່ວນເດີ. ເອົາ ພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ຫາຍາວັດ ທາງຢູ່ເທິງວັດເດີ ດ່ວນເລີຍ ມີວຽກດ່ວນເດີ. ເອົາ ຕອນນີ້ຍ່າກຳລັງເອີ້ນເນາະພີ່ນ້ອງເນາະ ຂຶ້ນມາເທິງພີ້ເດີ ເພາະວ່າລົດຄານະພີ່ນ້ອງ ຊິໄດ້ຊ່ອຍກັນບາດນີ້ເນາະ ເພາະວ່າຕ້ອງໃຊ້ຄົນຍູ້ຢ່າງດຽວເລີຍພີ່ນ້ອງເນາະ. ໂອ້ ເຈີແລ້ວພີ່ນ້ອງເນາະ ມື້ນີ້ນີ້ບໍ່ຮູ້ວ່າຊິ ມັນມີຂີ້ດິນແບບນີ້ພີ່ນ້ອງເນາະ ໂຄ້ງມານີ້ລົດກຳລັງວ່າຊິຫັກຂຶ້ນໄປພີ້ ລົດໄຫຼລົງໄປເລີຍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ພວກຂຶ້ນມາເທິງວັດພີ້ເນາະ ຍາມມີວຽກດ່ວນ. ເອົາ ທາງຍ່າເພິ່ນປະກາດນຳມາຊ່ອຍກັນເນາະພີ່ນ້ອງເນາະ ຊິໄດ້ຍູ້ລົດນັ້ນແຫຼະ ເພາະວ່າຢູ່ໃນຫຼັງລົດຢູ່ນີ້ມີນ້ຳຢູ່ຈຳນວນ 100 ແພັກເນາະພີ່ນ້ອງເນາະ. ມີຈຳນວນຢູ່ 100 ແພັກ ແລ້ວກະມື້ນີ້ຈະມອບເປັນປັດໄຈນຳເນາະ ທາງແມ່ແກ້ວກັບທາງເອື້ອຍເຈນເນາະ ເພິ່ນຈະຝາກມາຮ່ວມ ມາທຳບຸນ ຫຼືວ່າເປັນເຈົ້າພາບເນາະ ເຈົ້າພາບພະປະທານອົງໃຫຍ່ເນາະພີ່ນ້ອງເນາະ. ເອົາກະໄປພີ່ນ້ອງເອີຍ ດຽວເບິ່ງນຳກັນເນາະ. ໂອ້ ບໍ່ຄິດເລີຍເດ້ພີ່ນ້ອງເອີຍ ຊີ້ແຫຼະພີ່ນ້ອງເນາະ ມັນຟ້າຝົນຕົກກໍບໍ່ໄດ້ຄິດວ່າມັນຊິ ອັນນີ້ໄຫຼລົງມາລົດ ຈວດເບກພີ່ນ້ອງເອີຍ ເກືອບບໍ່ທັນ ເກືອບໃສ່ກັບເຫງົ້າໄມ້ນີ້ກີ້ນີ້. ປາດໂທ້ ຕຳລົດ ຕ້ອງຍູ້ແລ້ວພີ່ນ້ອງ ຍູ້ແລ້ວ ເພາະວ່າຂຶ້ນໄປນີ້ບໍ່ໄດ້ເດ້ພີ່ນ້ອງ ຕີນດັງຄອດຢ່າງດຽວເລີຍ ໝູນຕິ້ວໆ ເຜີໆບໍ່ຂຶ້ນລະຊິໄຫຼໃສ່ກົກໄມ້ນີ້ ກໍເລີຍເບກໄວ້ນີ້ກ່ອນເນາະ. ໂອ້ຍ ເຫັນແລ້ວ ເຫັນແລ້ວ ຊ່າງເອີຍ ຈັ່ງວ່າ ເບິ່ງພີ່ນ້ອງເອີຍ ໂຄ້ງມານີ້ ວ່າຊິຫັກຂຶ້ນໄປພຸ້ນລົດ ວ່າຊິນີ້ແຫຼະ ຖອຍແລ້ວມັນໄຫຼລົງໄປເລີຍ ມັນໄຫຼມາເລີຍໃດ ບໍ່ຢູ່ເລີຍ. ຕິດໝ່ອງນີ້ແຫຼະກີ້ນີ້ ຕິດໝ່ອງນີ້ໄຫຼລົງໄປພຸ້ນເລີຍ ຈວດໄປຢູ່ເຫງົ້າກົກໄມ້ຫັ້ນເລີຍ. ເກືອບເນາະ ເກືອບນິດໜຶ່ງຫຍັງວະ ເກືອບເດັກທ້າຍພີ່ນ້ອງເອີຍ ເກືອບກົກໄມ້ຫຼຸດ. ເນາະ ເກີບກົກໄມ້ເຈີມ. ເອົາ ດຽວເບິ່ງກ່ອນ ລໍເບິ່ງກ່ອນພີ່ນ້ອງເນາະ ຕັ້ງລັບຕັ້ງລຳກ່ອນ. ເອົາ ພີ່ນ້ອງເອີຍ ທາງພີ່ຈົວສັ່ນເຂົ້າແລ້ວ ແລ້ວກໍຈຳເປັນແລ້ວບາດນີ້. ໂອ້ຍ ຄັ້ງແລກເດ້ນີ້ພີ່ນ້ອງເອີຍ ຊິໄດ້ ດັນ ມັນດັນແບບນີ້ມັນກໍໄປ ແຕ່ວ່າມັນໜັກຢູ່ເນາະ. ເອົາລອງເບິ່ງ ຄ່ອຍ ຄ່ອຍໄປ. ບໍ່ເອົາຊາຍໃສ່ບໍ່? ບໍ່ ບໍ່ ໃສ່ກໍໄດ້. ມາ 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 ຊຸກດັນໄປນີ້ເນາະ. ອັນ ພີ່ຈົວ ອັນ ອອກແຮງເຕັມທີ່ເດ້ ໃຫ້ອັນພີ່ຈົວອົງນ້ອຍນີ້ກໍໄດ້ ມັນຈັບກ້ອງໃຫ້ແດ່. ຍັນວ່າລາວນັ້ນ ເປັນມືກ້ອງໄປ. ໂອເຄ ເອົາ ພີ່ນ້ອງເອີຍ ດຽວ ໂອ້ຍເນາະ ເຈົ້າຍິ້ມ ຍິ້ມ ເຈົ້າບໍ່ເຫັນ ເຈົ້າຢູ່ຫຼັງ. ອຶບ ດຽວເດີ ແປັບໜຶ່ງເດີ. ວືດວິດ ພີ່ນ້ອງເອີຍ ເກືອບບໍ່ລອດ. ມາລັອກເກົ່ານີ້ແຫຼະ ກິນນີ້ກະ ມັນໄຫຼກິນ. ລົງນ້ຳຢູ່ໃນລົດໄປ. ໂອເຄ ອັນນີ້ກະໄຄຢູ່ ແຕ່ວ່າຂຶ້ນງ່າຍເນາະ. ເປັນໂຟແຮນ ເປັນຂັບເຄື່ອນສອງລໍ້ ຄັນໂຟວິນນີ້ກະໄຄຢູ່ພີ່ນ້ອງເອີຍ ຊິໄດ້ ອັນນີ້ແຕ່ວ່າຂັບເຄື່ອນສອງລໍ້ບໍ່ໄດ້. ໂອເຄເນາະພີ່ນ້ອງນະ. ໂດຍ ໂດຍ ເອົາໄປ ເອົາເດີ. ບັດນີ້ເອົານ້ຳລົງກ່ອນ. ນ້ຳເຮົາມີຢູ່ 100 ແພັກຄືເກົ່າ. ລົງເລີຍບະ? ໂດຍ ຍາ. ດີແຕ່ວ່າມັນຟ້າຝົນຢຸດມື້ນີ້ເນາະ. ວ່າຊິເຂົ້າມາມື້ວານນີ້ກໍ ມື້ວານມື້ກ່ອນກໍ ໂອ້ ບໍ່ໄດ້ ຝົນບໍ່ເປັນໃຈ ຝົນຕົກແທ້ຕົກວ່າ. ເຂົ້າຫ້ອງນ້ຳ ມາພີ່ນ້ອງ ຫັກໂຄ້ງເຂົ້າມາຫັ້ນ ຄິດວ່າຊິຖອຍ ແລ້ວລົງໄປໜ້ອຍໜຶ່ງ ໄຫຼລົງໄປເລີຍ. ໂອ້ ຫຼາຍຄັ້ງແລ້ວແບບນີ້. ໄຫຼຈວດລົງໄປເລີຍໂລດ. ປ້າ ໄຫຼແທ້ໄຫຼວ່າ. ອັນທາງຊ່າງເຮົານີ້ແບ່ງພະແນກເນາະ ເພິ່ນແບ່ງກັນພີ່ນ້ອງ. ທາງຊ່າງຟຶດນີ້ຊິຢູ່ວັດນີ້ ທາງພຸ້ນກໍຊິແມ່ນເຮັດເຮືອນຢູ່ບ້ານຂອງມີ. ໂອເຄພີ່ນ້ອງເນາະ ດຽວເຮົາຮ່ວມທອດຖວາຍນ້ຳນຳກັນເນາະ ນຳກັນ. ເນາະ ກະຮຽບຮ້ອຍພີ່ນ້ອງເອີຍ. ໂອ້ຍ ບຶດບິດຫຼາຍເຕີບ. ຝົນກະໄຄແດ່ ມື້ນີ້ຢຸດແດ່ ຊັ້ນນັ້ນ ໂອ້ຍ ລຳບາກແລ້ວ. ວ່າຊິເຂົ້າມາແຕ່ມື້ວານ ມື້ກ່ອນ ໂອ້ຍ ຟ້າຝົນບໍ່ເປັນໃຈປານໃດ ກໍເລີຍມັນບໍ່ສະດວກ ກໍເລີຍ ຂະໜາດມື້ນີ້ວ່າຢຸດ ເຂົ້າມາກໍຍັງຄາ. ອ່ະ ດຽວ ໂອເຄ ອ່ະ ກະເປັນປັດໄຈພີ່ນ້ອງເນາະ. ສາທຸ. ລາຍການມັນເປັນຈັ່ງໃດ? ກະເປັນເຈົ້າພາບ ທາງແມ່ແກ້ວກັບເອື້ອຍເຈນ ທາງແມ່ກັບເອື້ອຍເພິ່ນນີ້ກະຈະຫຼາຍລອບແລ້ວຢູ່ວັດນີ້ນະ ກ່ຽວກັບທອດຖວາຍ. ກະມີນ້ຳຈຳນວນ 100 ແພັກນະ ກັບເປັນເງິນ 4 ລ້ານກັບ 2 ແສນກີບ. 4 ລ້ານ 2 ເນາະ. ໂດຍ ໂຍມແມ່ແກ້ວ ແມ່ແກ້ວ ກັບແມ່ເຈນ. ໂດຍ ຢູ່ ຢູ່ USA USA ເນາະ. ໂດຍ ນາມນີ້ກໍແມ່ນບໍ່? ໂດຍ ແມ່ນນຳກັນເລີຍ. ເອົາ ສາທຸ ຈະເລີນພອນຍາດໂຍມເນາະ. ຈະເລີນພອນເດີຍາດໂຍມ ໂຍມແມ່ແກ້ວ ແລ້ວກະແມ່ເຈນເນາະ ທີ່ຜູ້ໃຈບຸນໃຈກຸສົນເນາະ ທີ່ໄດ້ຮ່ວມເປັນເຈົ້າພາບ ເປັນເຈົ້າສັດທາ ນີ້ກະຫຼາຍຢ່າງແລ້ວເນາະ ເພິ່ນໄດ້ມາອຸປະຖຳປະກອບສ່ວນຮ່ວມເປັນເຈົ້າພາບ ເປັນເຈົ້າສັດທາໃນວັດເຮົາ. ມື້ນີ້ກະເປັນອີກມື້ໜຶ່ງເນາະ ທາງບ່າວຊຽງ ເພິ່ນໄດ້ເປັນສະພານບຸນໃຫ້ໂຍມແມ່ແກ້ວ ແລ້ວກະໂຍມແມ່ເຈນເນາະ ຈາກປະເທດ USA ເພິ່ນໄດ້ມາຖວາຍນ້ຳດື່ມຈຳນວນ 100 ແພັກເນາະ ພ້ອມດ້ວຍປັດໄຈ 4 ລ້ານ 2 ແສນກີບເນາະ ຮ່ວມເປັນເຈົ້າພາບ ເຈົ້າສັດທາສ້າງພະປະທານເນາະ ໃສ່ຫໍແຈກສາລາໂຮງທຳຫຼັງໃໝ່ ໃນມື້ນີ້ເນາະ ກໍເປັນບຸນເປັນກຸສົນເນາະ ມາຮອດມາເຖິງແລ້ວເນາະ ອາດຕະມາໄດ້ຮັບແລ້ວ ໂຍມແມ່ທັງສອງເດີ ໂຍມແມ່ແກ້ວ ແລ້ວກໍໂຍມແມ່ເຈນເນາະ ທ່ານຜູ້ໃຈບຸນທຸກທ່ານ ໄດ້ຮັບແລ້ວເນາະ ບ່າວຊຽງເນາະ ເພິ່ນໄດ້ເປັນສະພານບຸນໃຫ້. ມື້ນີ້ກໍຂໍຂອບມົກຂອບໃຈໂມທະນາບຸນອີກເທື່ອໜຶ່ງເນາະ. ທາງວັດກໍບໍ່ມີຫຍັງຕອບແທນເນາະ ມີແຕ່ຈະໃຫ້ພອນທາງໂຍມແມ່ທັງສອງ. ຖ້າວ່າໂຍມແມ່ທັງສອງໄດ້ເຫັນຄລິບນີ້ແລ້ວ ຕັ້ງໃຈອະນຸໂມທະນາສ່ວນບຸນໃນການອຸປະຖຳກັບວັດເຮົາຄັ້ງນີ້ ໂຍມແມ່ທັງສອງຮັບພອນເດີ. ຍະຖາ ວາລິວະຫາ ປູຣາ ປາລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນິໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຈັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປັນຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍາດນາມາ ທາສິເມ ອາກາສິເມ ຍາຕິມິດຕາ ສະຂາ ຈະເມ ເປຕານັງ ທັກຂິນັງ ກັດຈາ ປຸບເພ ກະຕະມະນຸດສານັງ ນະຫິ ລຸນຍັງ ວະ ໂສໂກ ວະ ຍາ ວັນຍາ ປະລິເທວະນາ ນະຕັງ ເປຕານະມັດຖາຍະ ເອວັງ ຕິດທັນຕິ ຍາຕະໂຍ ອະຍັນຈະໂຄ ທັກຂິນາ ທິນນາ ສັງຄະເມສຸ ປະຕິດຖິຕາ ທີຄາລະຕັງ ອິຕາຍະ ສັດທານະໂສ ອຸປະກັບປະຕິ ໂສ ຍາຕິທຳໂມ ຈາຍານິທັດສິໂຕ ເປຕານະ ບູຊາ ຈະກະຕາ ອຸລາລາ ພະລັນຈະ ພິກຂຸນັງ ມະນຸປະທິນນັງ ຕຸມເມ ປຸນຍັງ ປະສຸຕັງ ອະນາປະກັນຕິ. ສາທຸ. ທ່ານທີ່ໂຍມແມ່ທັງສອງ ຄືໂຍມແມ່ແກ້ວ ແມ່ເຈນ ໄດ້ອະນຸໂມທະນາຕັ້ງໃຈໃຫ້ແລ້ວ ປາດຖະໜາເອົາແລ້ວ ຂໍໃຫ້ເປັນກຸສົນຜົນທານຂອງພວກທ່ານນັ້ນ ຈົ່ງລວມເປັນຕະບະ ເປັນເຕຊະ ເປັນພະລະວະ ເປັນປັດໄຈ ເປັນອັດທະຍາໄສ ເປັນນິໄສ ຕິດຕາມໂຕຂອງພວກທ່ານໄປ ຈົນກວ່າຈະພົບຫົນທາງແຫ່ງພົ້ນທຸກ ຄືປະລິນິບພານໃນອະນາຄົດຕະການເບື້ອງໜ້າ. ອະໂລຄະຍາ ປະລະມາ ລາພາ ຄວາມບໍ່ມີໂລກເປັນລາບອັນປະເສີດ. ໂສດທິເຕ ໂຫຕຸ ສັບພະທາ ຂໍຄວາມສຸກ ຄວາມສະຫວັດດີ ຄວາມຈະເລີນໃນທຳ ຈົ່ງບັງເກີດມີແດ່ພວກທ່ານ ແລະ ຄອບຄົວ ນະບັດນີ້ເປັນຕົ້ນໄປ ທຸກຊາດທຸກພົບໄປເທີນ. ສາທຸ. ອ້າວ ກະ ແລະ ພີ່ນ້ອງເນາະ ກະມາຮ່ວມທຳບຸນນຳກັນອີກຮອບໜຶ່ງເນາະ ແລ້ວກະດຽວຊິໃຫ້ນິມົນຍາ ອັນນ່າ ລົງໄປຣີວິວເບິ່ງຕົວຈິງນຳກັນຢູ່ສາລາ ພີ່ນ້ອງເນາະ. ໄດ້ ໄດ້ ໄດ້. ເພາະວ່າຈະໄດ້ມີການສ້າງພະພຸດທະຮູບ ແມ່ນ ຫຼືວ່າພະປະທານອົງໃຫຍ່. ແມ່ນ. ດຽວແຈ້ງໃຫ້ທາງຍາ ແຈ້ງພີ່ແຈ້ງນ້ອງ ອັນນັ້ນນຳກັນອີກຮອບໜຶ່ງເນາະ. ດຽວເຮົາ ດຽວພີ່ນ້ອງ ດຽວນິມົນຍາລົງໄປສາລາ ແລ້ວກໍໄປຣີວິວເບິ່ງນຳກັນເນາະ ພີ່ນ້ອງເນາະ. ກຳລັງເລີ່ມສ້າງຢູ່. ແມ່ນ. ສາທຸ ເນາະ. ອໍ ປຽກໄປເລີຍນີ້ເນາະ. ນ້ຳ ແມ່ນ ໄຫຼລົງມານີ້ ໄຫຼເຂົ້ານີ້. ອໍ ນ້ຳທະລັກເລີຍນີ້. ໄຫຼລົງມາເດ້ ໄຫຼລົງມາແລ້ວລົງ. ນ້ຳນີ້ສ່ວນຫຼາຍນີ້ຊິມາແຕ່ເທິງພຸ້ນບໍ່ຍາ? ແມ່ນ ມາແຕ່ເທິງພູ. ອໍ ມາແຕ່ເທິງພູແລ້ວໄຫຼເຂົ້າມາ. ໂອ້ ນີ້ເນາະ ກຳລັງເລີ່ມກໍ່ ກຳລັງເລີ່ມ ອັນນີ້ຕັ້ງວົງກົບແຫຼະ. ແມ່ນ ກຳລັງກໍ່ສ້າງ ກຳລັງກໍ່ສ້າງ ຕິດຕັ້ງວົງກົບ ບານປະຕູ ໃສ່ທັງຫໍທີ່ຍັງບໍ່ທັນສຳເລັດເນາະ. ອັນນີ້ຈະເປັນແທ່ນພະພຸດທະຮູບຢູ່ເນາະ ບ່ອນຕັ້ງພະພຸດທະຮູບ. ຈຸດໝ່ອງໃດຍາ ທີ່ເຮົາຈະຕັ້ງພະພຸດທະຮູບຢູ່ ຄືຈຸດນີ້ເນາະ. ຈຸດກາງ ທີ່ເຮົາຈະຕັ້ງພະພຸດທະຮູບຄືຈຸດໃຈກາງ ຈຸດໃຈກາງສາລາເນາະ ຄືຈຸດນີ້ ຈະຕັ້ງພະພຸດທະຮູບແທ່ນ. ໜຶ່ງ ສອງ ສາມ ສີ່. ແມ່ນ ອໍ ຄືຈຸດນີ້ແຫຼະ ຈຸດເຮົາຊິຕັ້ງນີ້ ກວມເອົາປະມານນີ້ ປະມານຊາຍນີ້. ຈະຕັ້ງພະປະທານເນາະ ແທ່ນພະປະທານໃສ່ຈຸດໃຈກາງນີ້ເນາະ. ອໍ ເນາະ ເລີ່ມກໍ່ໄດ້ຈັກມື້ແລ້ວຍາ? ນີ້ໄດ້ສາມມື້ ຝົນມັນນັ້ນບໍ່ໄດ້ ເພິ່ນກໍສ້າງ ເພິ່ນກໍ ເວລາເຮົາເທອັນນີ້ໄປ ປະສົມໄປແລ້ວ ມັນບໍ່ຕິດນະ. ໂດຍ ມັນຍ້ອຍອອກ. ວານນີ້ກໍຕົກຢູ່ເບິດມື້ເນາະ ນາຍຊ່າງກໍເລີຍໃຫ້ນາຍຊ່າງເພິ່ນຢຸດ. ຕອນ ຄືແທ່ນນີ້ເນາະ ແທ່ນນີ້ຄືເຮົາຈະໄດ້ສ້າງພະປະທານ ສ້າງພະປະທານ ເຮົາຈະຕັ້ງຈຸດໃຈກາງນີ້ອອກມາເນາະ ແຖວຕັ້ງແທ່ນຂຶ້ນ. ຫຼັງຈາກແທ່ນຂຶ້ນແລ້ວ ເຮົາກໍຈະສ້າງ ປັ້ນພະຢູ່ໃນນີ້ເລີຍ ພະປະທານເນາະ ໃສ່ສາລາຢູ່ຈຸດໃຈກາງນີ້ເນາະ. ເຊີນຊວນຍາດໂຍມເດີ ບອກບຸນເຖິງຍາດໂຍມທ່ານຜູ້ໃຈບຸນທຸກທ່ານເນາະ ຮ່ວມເປັນເຈົ້າພາບ ເປັນເຈົ້າສັດທາ ສ້າງພະປະທານໃສ່ສາລາໂຮງທຳຫໍແຈກຫຼັງໃໝ່ ຮ່ວມກັບວັດພູກາງພຸດທາລາມ ບ້ານດົງສະຫວັນ ເມືອງເຊໂປນ ແຂວງສະຫວັນນະເຂດ. ເອົາບຸນນຳກັນຍາດໂຍມເດີ. ແລ້ວກໍຂໍຂອບມົກຂອບໃຈໂມທະນາບຸນນຳໂຍມແມ່ແກ້ວ ໂຍມແມ່ເຈນເນາະ ຈາກປະເທດ USA ເນາະ ເພິ່ນຝາກປັດໄຈມາຮ່ວມເປັນເຈົ້າພາບ ຮ່ວມສ້າງພະປະທານເນາະ ເປັນຈຳນວນປັດໄຈຢູ່ 4,200,000 ກີບເນາະ ພ້ອມດ້ວຍນ້ຳດື່ມ 100 ແພັກເນາະ. ອາດຕະມາກໍໄດ້ຮັບແລ້ວເນາະ ຂອບມົກຂອບໃຈຍາດໂຍມເນາະ ທ່ານຜູ້ໃຈບຸນທຸກທ່ານ ຄົນລາວຊາວພຸດ ຢູ່ທາງໃນ ແລະ ຕ່າງປະເທດເນາະ ໄດ້ເຫັນຄລິບນີ້ແລ້ວ ຈະຮ່ວມເປັນເຈົ້າພາບ ເປັນເຈົ້າສັດທາ ຮ່ວມສ້າງພະປະທານ ຮຽນເຊີນຈະເລີນພອນໄດ້ເນາະ ຕາມກຳລັງສັດທາຍາດໂຍມ. ຕອນນີ້ເນາະ ເຮົາກຳລັງຈະກໍ່ສ້າງ ທາງວັດເຮົາກຳລັງຈະກໍ່ສ້າງພະປະທານເນາະ ຂຶ້ນມາໃສ່ຈຸດໃຈກາງ ກໍລະຫວ່າງນີ້ເນາະ ລະຫວ່າງນີ້ໃສ່ພະປະທານເຮົານີ້ ທີ່ເຫັນທາງວັດເຮົາກຳລັງຂາດບຸກຄະລາກອນ ຄືອຸປະກອນກໍ່ສ້າງເນາະ ເປັນຫີນ ເປັນຊາຍ ເປັນປູນຊີມັງເນາະ ຍັງຂາດໂຕນີ້ເນາະ ຂາດ ໂດຍ ຍັງຂາດຫຼາຍຍາດໂຍມ. ຫຼືວ່າອິດບລັອກກໍຍັງບໍ່ທັນໄດ້ພໍເນາະ ດິນຈີ່ຍັງບໍ່ທັນພໍເນາະ ດິນຈີ່ກໍຍັງບໍ່ທັນພໍ ຄາດວ່າຍັງຂາດອີກຫຼາຍເນາະ ຍັງບໍ່ທັນພໍ. ຮຽນເຊີນຈະເລີນພອນ ຍາດໂຍມເຫັນແລ້ວເນາະ ຢາກເປັນເຈົ້າພາບ ເປັນເຈົ້າສັດທາເນາະ ຮ່ວມເປັນເຈົ້າພາບສ້າງພະປະທານ ຫຼື ຮ່ວມສ້າງສາລາໂຮງທຳ ຫໍແຈກຫຼັງໃໝ່ກະໄດ້ເນາະ ຕາມກຳລັງສັດທາຍາດໂຍມເດີ ຕາມກຳລັງສັດທາຂອງເຮົາ ທ່ານຜູ້ໃຈບຸນ. ສຳລັບຍາດໂຍມເນາະ ທີ່ໄດ້ຮ່ວມເປັນເຈົ້າພາບແລ້ວ ອັນນີ້ກະຄືການກໍ່ສ້າງຂອງເຮົາເນາະ ກະໄດ້ດຳເນີນໄປຢູ່ເລື້ອຍໆເນາະ. ຊ່ວງໃດທີ່ຟ້າຝົນມັນບໍ່ອຳນວຍ ກະໄດ້ຢຸດພັກ ຄືວານນີ້ເນາະ ມື້ກ່ອນຝົນກະຕົກຢູ່ເບິດມື້ ທາງຊ່າງເພິ່ນກະເຮັດບໍ່ໄດ້ເນາະ ເພິ່ນກະຄ່ອຍໆເຮັດໄປຕາມວັດຖະຈັກຂອງມັນເນາະ ຕາມທຳມະຊາດ ເຮົາກຳນົດບໍ່ໄດ້. ອັນນີ້ກະທາງບ່າວຊຽງເພິ່ນກະເປັນກະບອກ ຫຼື ເປັນສະພານບຸນໃຫ້ຕະຫຼອດມາເນາະ. ນີ້ກະຂໍຂອບອົກຂອບໃຈທາງຜູ້ໃຈບຸນ ຄືບ່າວຊຽງເນາະ ບ່າວຊຽງເພິ່ນໄດ້ມາ ເພິ່ນມາມື້ນີ້ລົດເພິ່ນກະຄາເນາະ ມາມື້ນີ້ລົດກະຄາລົງໄປ ເພາະວ່າມື້ວານນີ້ຝົນຕົກຢູ່ເບິດມື້ ດິນມັນອ່ອນມັນບວມເດ້ເນາະ. ໂດຍ ລົງໄປແລ້ວເນາະ ກະເລີຍຄາໜ້ອຍໜຶ່ງເນາະ. ສາມະເນນກະເລີຍໄດ້ຊຸກຂຶ້ນມາເສັດສິ້ນເປັນທີ່ຮຽບຮ້ອຍແລ້ວ. ອາດຕະມາກໍຂໍຂອບອົກຂອບໃຈເນາະ ໂມທະນາບຸນນຳບ່າວຊຽງເດີ ທີ່ເປັນສະພານບຸນ ເປັນກະບອກສຽງ ໄດ້ບອກຂ່າວປ່າວເຕືອນໃຫ້ຍາດໃຫ້ໂຍມຜູ້ຢູ່ທາງໃນ ແລະ ຕ່າງປະເທດໄດ້ຮັບຮູ້ນຳກັນ. ອັນນີ້ກໍຂໍຂອບອົກຂອບໃຈ ໂມທະນາບຸນນຳບ່າວຊຽງຫຼາຍໆເດີ. ຂໍໃຫ້ຊີວິດໜ້າທີ່ການງານຂອງທ່ານຈະເລີນກ້າວໜ້າ ຮຸ່ງເຮືອງເຫຼືອງເຫຼື້ອມໄປມື້ໜ້າ ມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ໄປຮັກສາບຸກຄະລາກອນ ຮັກສາຄຸນງາມຄວາມດີນີ້ໄວ້ເນາະ ໃຫ້ເປັນແບບເປັນຢ່າງທີ່ດີ ໃຫ້ລູກໃຫ້ຫຼານຊົນລຸ້ນຫຼັງເຮົາຕະຫຼອດໄປ ບ່າວຊຽງເດີ. ສາທຸ ສາທຸເນາະ. ໄປນະພີ່ນ້ອງເນາະ ກະມີແຕ່ວ່າມື້ນີ້ເຮົາເຂົ້າມາວັດເນາະ ຮ່ວມໂມທະນາບຸນນຳກັນເນາະ ກະຖືວ່າເປັນອີກຄລິບໜຶ່ງເນາະ ຝາກທາງພໍ່ແມ່ພີ່ນ້ອງ ຫຼືວ່າສາທຸຊົນຢູ່ພາຍໃນ ແລະກະຕ່າງປະເທດນຳເດີເນາະ. ກະທາງວັດກະກຳລັງເລີ່ມກໍ່ສ້າງ ແຕ່ວ່າກະຍັງຂາດວັດຖຸຫຼາຍເນາະພີ່ນ້ອງເນາະ. ຕາມກຳລັງຕາມສັດທາ ຫຼັກໆເລີຍກະແມ່ນພະປະທານອົງໃຫຍ່ພີ່ນ້ອງເອີຍເນາະ. ຕອນນີ້ກະຖືວ່າຂາດ ຍັງງົບຍັງຫຼາຍ. ມື້ນີ້ກະມີທາງເຈົ້າພາບເນາະ ທາງແມ່ແກ້ວກັບທາງອີເຈນກະມີສ່ວນຮ່ວມນຳ. ນີ້ແຫຼະພີ່ນ້ອງ ໄດ້ມອບໃຫ້ທາງຍ່າ ແລ້ວເຮົາກໍຈັ່ງເຂົ້າມາຕິດຕາມເບິ່ງນຳກັນອີກເນາະ. ເນາະ ອັນຍ່າ ອັນມົງກົບອັນນີ້ເຮົາສັ່ງພິເສດບໍ່ຍ່າ? ແມ່ນ ສັ່ງພິເສດ. ອໍ ນີ້ເປັນໄມ້ແດງ ເພາະວ່າ ສັ່ງພິເສດເລີຍ. ຕາມຮ້ານທົ່ວໄປນີ້ມັນຈະບໍ່ໜ້າໃຫຍ່ປານນີ້. ແມ່ນ ເປັນສັ່ງພິເສດເລີຍຕົວນີ້ນະ. ສັ່ງພິເສດ ເຕັມໄມ້ແດງຄານເລີຍເນາະ. ແມ່ນ ໄມ້ແດງຢ່າງດີ. ວົງໜຶ່ງເບັດເສັດຄື 2,500,000. ໂດຍ ອັນນີ້ນະລ້ານປາຍ ສະເພາະວົງ. ໂອ້ ໄມ້ແດງນີ້ຫາຍາກແລ້ວ ຫາຍາກ ຊຸມື້ນີ້ ສັ່ງພິເສດເປັນ ໂອ້ 2 ເດືອນຈັ່ງໄດ້ 2 ເດືອນ 3 ເດືອນ. ສ່ວນຫຼາຍບໍ່ມີແລ້ວ ໄມ້ແດງ ໄມ້ປະດູ່ຈັ່ງຊີ້ນີ້ ໂອ້ຍ ບໍ່ມີແລ້ວ. ຄັນມີນີ້ກໍ ໂອ້ຍ ດີຫຼາຍ. ເພາະວ່າສັ່ງອັນນີ້ ເຮົາຊິໄດ້ເອົາໄວ້ໃຫ້ເຊັ່ນລູກເຊັ່ນຫຼານເຊັ່ນເຫຼນເຮົາພຸ້ນເດ້. ໂດຍ ຫຼັງຈາກໝົດຍຸກໝົດລຸ້ນເຮົາເນາະ ເຮົາກໍຈະໄດ້ໃຫ້ລູກໃຫ້ຫຼານເບິ່ງວ່າເຮົາເປັນຜູ້ນຳພາ ເຮົາເປັນເຈົ້າພາບ ເຈົ້າພາບເນາະ ເຈົ້າພາບທີ່ຈອງເປັນເຈົ້າພາບນີ້ຈະໄດ້ໄປຕິດຊື່ໃສ່ນີ້ ຕິດຊື່ໃສ່ບານປະຕູນີ້. ຫຼັງຈາກບານປະຕູມາຕິດແລ້ວ ໂດຍ ໂດຍ ຈະຕິດຊື່ເຈົ້າພາບໃສ່ ຕິດໃສ່ຂ້າງໆເນາະ. ແມ່ນ ຕິດໃສ່ເລີຍ ເປັນຈົດຈາງຈາລຶກບັນທຶກຊື່ເອົາໄວ້. ໂດຍ ແຕ່ອັນຊຸດນີ້ຄົບເບິດແລ້ວແມ່ນບໍ່ຍ່າ? ແມ່ນ ທັງບານທັງວົງເນາະ. ແມ່ນ ທັງບານທັງວົງນະ ຄື 2,500,000. ອໍ ຄົບມາ ຍັງຂາດອີກຫ້າ ຍັງຂາດອີກຫ້າເຈົ້າພາບ. ອໍ ນະ ຊຸດໜຶ່ງຊັ້ນບໍ່ຍ່າ? ແມ່ນ ຊຸດໜຶ່ງ ທັງບານທັງວົງ. ອໍ ຕອນນີ້ຍັງຂາດຢູ່ຫ້າຊຸດ. ແມ່ນ ຍັງຂາດອີກຫ້າເຈົ້າພາບ. ຊຸດໜຶ່ງນີ້ 2,500,000. ແມ່ນ 2,500,000. ຍັງຂາດເຈົ້າພາບຢູ່ເນາະ. ແມ່ນ ອໍ ຂາດ ຖ້າວ່າມີເຈົ້າພາບມາກໍແມ່ນມອບລາຍງານ ກໍຊິແມ່ນຕິດລາຍຊື່ຢູ່ນີ້ ຕິດລາຍຊື່ ສະຫຼັກຊື່. ໂອ້ ຫຼັກຊື່ໄວ້ ໂດຍ ໂດຍ ວ່າເຮົາເປັນເຈົ້າພາບ ຮ່ວມເປັນເຈົ້າພາບສ້າງຄຸນງາມຄາວນີ້. ອັນນີ້ແຕ່ເພິ່ນວ່າຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ໂຕນີ້. ໂດຍ ຮ່າງກາຍຂອງເຮົາຫຼັງຈາກມໍລະນະໄປແລ້ວເນາະ ເອົາໄຟເຜົາກະໄໝ້ ແຕ່ວ່າຄຸນງາມຄວາມດີບຸນກຸສົນທີ່ເຮົາໄດ້ສະຫຼັກເອົາໄວ້ ມັນຈະບໍ່ໄປໃສເນາະ ໂດຍ ມັນຈະຢູ່ຊົ່ວລູກ ເຊັ່ນລູກເຊັ່ນຫຼານເຊັ່ນເຫຼນຂອງເຮົາ ຄືຄຸນງາມຄວາມດີ ແມ່ນເຮົາຈະໄປພົບພູມໃດ ສິ່ງນັ້ນກໍຈະຕາມເຮົາໄປທຸກຊາດທຸກພົບ. ນີ້ເຂົາເອີ້ນວ່າອະລິຍະຊັບເນາະ ປ່ຽນຈາກຊັບພາຍນອກເຮົາມາເປັນຊັບພາຍໃນ ຄືເອີ້ນວ່າອະລິຍະຊັບ ຄືບຸນ ແລະ ບາບ ບຸນກຸສົນຂອງເຮົາທີ່ສ້າງເອົາໄວ້. ຍາດໂຍມເນາະ ທີ່ໄດ້ຮ່ວມເປັນເຈົ້າພາບເຈົ້າສັດທາແລ້ວ ອະນຸໂມທະນາສາທຸສ່ວນບຸນເອົາແລ້ວເນາະ ບຸນກຸສົນນັ້ນກໍຈະກາຍເປັນອະລິຍະຊັບຂອງເຮົາ ຕິດຕາມຫ້ອຍໂຕເຮົາໄປທຸກຊາດທຸກພົບ ຍາດໂຍມເດີ. ສິ່ງທີ່ເຮົາສ້າງໄວ້ຈະບໍ່ຈາງຫາຍໄປໃສເນາະ ມັນຈະຢູ່ຕິດຕາມກັບບຸນກຸສົນຂອງເຮົາໄປທຸກຊາດທຸກພົບໄປ. ຢ່າງທີ່ຍາດໂຍມ ເວລາເຮົາທຳບຸນເນາະ ມັນຈະເກີດຄວາມປີຕິຍິນດີ ເກີດຄວາມຜ່ອງໃສ ເກີດຄວາມດີອົກດີໃຈ ອັນນັ້ນລະຄືເອີ້ນວ່າບຸນເນາະ ຍາດໂຍມເນາະ. ເວລາເຮົາໂມເຮົາທານ ຍາດໂຍມແມ່ແກ້ວແມ່ເຈນຄືກັນເນາະ ຫຼັງຈາກໄດ້ເຫັນຄລິບນີ້ແລ້ວ ໄດ້ຍິນອະນຸໂມທະນາສາທຸ ຜູ້ຂ້າ ຫຼືວ່າຂ້ານ້ອຍໄດ້ຮ່ວມເປັນເຈົ້າພາບ ໄດ້ຍິນສຽງອາດຕະມາແບບນີ້ແລ້ວ ກໍໄດ້ເກີດຄວາມປີຕິຍິນດີ ຊື່ນອົກຊື່ນໃຈ ອັນນັ້ນຄືບຸນ ຍາດໂຍມເດີ. ຂອບມົກຂອບໃຈຫຼາຍໆເນາະ ໂມທະນາບຸນນຳເດີ ໂຍມແມ່ແກ້ວແມ່ເຈນເດີ. ທາງບ່າວຊຽງກໍຄືກັນ ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ໃຫ້ໝັ້ນຍືນໝັ້ນຍືນເດີ ບ່າວຊຽງເດີ. ເນາະ ສຳລັບມີແຕ່ຊິໄດ້ລາລະຍາເດີ ນະ. ສາທຸ ສາທຸ ຂອບມົກຂອບໃຈຫຼາຍໆ. ດຽວຈັ່ງເຂົ້າມາໃໝ່ເນາະ ຢ້ຽມຢາມອັບເດດເບິ່ງນຳກັນອີກ. ເຂົ້າມາບັດໜ້າ ໜ້າຈະຕິດເບິດແລ້ວ. ອາດຈະໄດ້ເຫັນ. ແມ່ນ ອາດຈະຂຶ້ນເບິດແລ້ວ. ອາດຈະເຫັນເບິດເລີຍບັດນີ້ເນາະ. ແມ່ນ ໂອ້ຍເນາະ ເອົາຊະເນາະ ໄປພີ່ນ້ອງເອີຍ ດຽວຣີວິວເບິ່ງຮອບໆສາລານຳກັນອີກຮອບໜຶ່ງ. ໂອ້ ນ້ຳດິນເນາະ ມັນທະລັກມາແຕ່ເທິງພຸ້ນ ເຈີນລົງໄປພຸ້ນ ລົງສາລາ ໝ່ອງສັນເຂົ້າເພິ່ນກໍໄດ້ ດິນມັນຢ່າງອັນນັ້ນແດ່. ໄປເນາະ ດຽວຍ່າງເລາະເບິ່ງຮອບໆນຳກັນອີກຮອບໜຶ່ງ. ຄຶ້ມມາອີກແລ້ວນີ້ພີ່ນ້ອງເອີຍ ຟ້າຝົນກະເນາະ. ອັນນີ້ທາງອັນກຸຕິທາງຍາເພິ່ນນອນຢູ່ນີ້ພີ່ນ້ອງເອີຍ ກຸຕິຫຼັງນ້ອຍເນາະ. ທາງພີ່ຈົວກໍຊິຢູ່ຫຼັງພຸ້ນ ມີຢູ່ສອງຫຼັງເນາະ ຫຼັງພຸ້ນກັບຫຼັງນີ້ ຫຼັງຍາຢູ່ນີ້ເນາະ. ເອົາ ນີ້ແຫຼະພີ່ນ້ອງເນາະ ມື້ນີ້ກໍເອົາບຸນມາຝາກນຳກັນເນາະ ກໍຮູ້ສຶກວ່າສະບາຍໃຈຂຶ້ນບັດນີ້ພີ່ນ້ອງເນາະ. ທາງເຮົາຜູ້ເປັນສະພານບຸນກໍຮູ້ສຶກວ່າສະບາຍໃຈຂຶ້ນ. ກຳລັງເລີ່ມເນາະ ອໍ ໃຫຍ່ພີ່ນ້ອງເອີຍ. ອັນນັ້ນເຮົາກໍມີແຕ່ວ່າເຮົາສະບາຍອົກສະບາຍໃຈ ແລ້ວກະພັງເບິ່ງຊ່ວງແລງໆເດີພີ່ນ້ອງເດີເນາະ. ດຽວຊິ ຄັນວ່າທັນໄດ໋ພີ່ນ້ອງເນາະ ຊິເຂົ້າໄປຢ້ຽມໄປຢາມທາງພະຫຼັກນ້ອຍກ່ອນບັດນີ້ພີ່ນ້ອງເນາະ. ຮູ້ສຶກວ່າເຮົາທຳບຸນແລ້ວກະຮູ້ສຶກວ່າສະບາຍໃຈ ແລ້ວກະແບບບໍ່ຕ້ອງຄິດຫຍັງຫຼາຍນະພີ່ນ້ອງເນາະ ມີແຕ່ວ່າເຮົາທຳຄວາມດີໄປຊະເນາະ ທຳຄວາມດີຕໍ່ໄປພີ່ນ້ອງເອີຍ. ເອົາ ດຽວຕິດຕາມເບິ່ງນຳກັນເນາະ. ມື້ນີ້ກະອັນນ່າ ຫາກະມາແຕ່ສຸກສາລາແດ່ພີ່ນ້ອງ ສຸກສາລາ ແລ້ວກະໄປພົວພັນກັບທາງແພດເຮົາ ໃຫ້ເພິ່ນໄປລ້າງແຜທາງນ້ອງຄຳດີ ເພາະວ່າໄປມື້ວານນີ້ແຫຼະ ອີກຢູ່ຄລີນິກໜຶ່ງແຫຼະ ທາງແພດເພິ່ນບໍ່ວ່າງ ແລ້ວບໍ່ຊຽງກໍໄດ້ມາອີກຄລີນິກໜຶ່ງ. ບາດນີ້ເຂົາເຈົ້າກໍນັດແຫຼະ ໂອເຄ ແລ້ວກໍໄດ້ ແພດກໍຮູ້ຈັກກັນກັບທາງເອື້ອຍປັ້ນແດ່ ກໍເລີຍໃຫ້ທາງເອື້ອຍປັ້ນອາສາກ່ອນພີ່ນ້ອງເນາະ ແລ້ວຈັ່ງໄປຕິດຕາມເບິ່ງນຳກັນ ອາດຈະເປັນຊ່ວງແລງໆພຸ້ນແຫຼະເນາະ. ເອົາ ໄປ ບາດນີ້ພີ່ນ້ອງເນາະ ກະຖ່າຍຄລິບເນາະ ມີແຕ່ວ່າພະນົມມືໃສ່ໜ້າເອິກ ກົ້ມກາບສາມເທື່ອ ຫຼືວ່າສາມຄັ້ງເນາະພີ່ນ້ອງເນາະ ພ້ອມດ້ວຍອະນຸໂມທະນາບຸນກັບທາງເຈົ້າພາບເຈົ້າສັດທາເນາະ ທາງແມ່ແກ້ວ ແລ້ວກໍທາງເອື້ອຍເຈນນຳຫຼາຍໆເດີເນາະ ພ້ອມຄອບຄົວຢູ່ປະເທດ USA ເນາະ ຫຼືວ່າຢູ່ທາງຕ່າງປະເທດ. ຈັ່ງໃດກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍທາງໃຈ ຄິດຫຍັງທຳຫຍັງກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ປະກອບອາຊີບງານການໃດໆ ກໍຂໍໃຫ້ມີແຕ່ຮຸ່ງເຮືອງຈະເລີນກ້າວໜ້າເດີເນາະ ພ້ອມທັງພີ່ນ້ອງ FC ແລ້ວກໍທັງປ້າລຸງເຮົານຳກັນເບິດສູ່ຄູ່ສູ່ຄົນເນາະ. ເອົາ ນີ້ແຫຼະພີ່ນ້ອງ ສາລາລຸງທຳຫຼັງເກົ່າກະຫຼັງນ້ອຍໆ ພີ່ນ້ອງເອີຍ ສັງກະສີກະຂີ້ໝ້ຽງຜຸພັງໄປຕາມການເວລາ. ທາງນີ້ເພິ່ນກໍລ້າງຖ້ວຍລ້າງບ່ວງເນາະ. ໄປ ບາດນີ້ເນາະ ດຽວຊິໄດ້ລ່ຳລາກ່ອນເດີ ບາດນີ້ພີ່ນ້ອງເນາະ ດຽວຫາກິນເຂົ້າກິນນ້ຳກ່ອນ ບາດນີ້ພີ່ນ້ອງເອີຍເນາະ ຈັ່ງພົບພໍ້ກັນໃໝ່ ວຽກງານນຳກັນອີກ.